ໜໍ່ໄມ້ແມ່ແສງມະນີກໍເລີ່ມອອກແລ້ວພີ່ນ້ອງ ອອກແລ້ວ ສາມໜໍ່ ສີ່ໜໍ່ ສ່ວນສອງໜໍ່ນີ້ສູງລະ ໜໍ່ນີ້ກໍສູງແລ້ວ ໜໍ່ນີ້ກໍຄືກັນ ໜໍ່ນີ້ກໍສູງແລ້ວ ປ່ອຍໃຫ້ເພິ່ນເປັນໄມ້ ໃຫ້ມັນອອກອີກແລ້ວຈຶ່ງຊິເອົາໄປແກງ. ອັນນີ້ກະຕົ້ນກ້ວຍ ຫາກໍປູກໄດ້ 3 ວັນນີ້ ເປັນກ້ວຍນ້ຳພັນເຕ້ຍ ເອົານຳຍາດພີ່ນ້ອງມາປູກ ເປັນກ້ວຍນ້ຳພັນເຕ້ຍ ເຫັນຢູ່ເຮືອນຍາດພີ່ນ້ອງ ເວລາມັນເປັນກ້ວຍມາຫັ້ນນະ ມີຫຼາຍຫວີ ມີເປັນ 10 ກວ່າຫວີ ຫວີໃດກະຫວີໃຫຍ່. ອັນນີ້ກະເຄືອໝາກຖົ່ວ ກຳລັງໃຫຍ່ ກຳລັງເຮັດໂຮງເຮືອນ ກຳລັງເຮັດຄາງໃຫ້ມັນເຫຼືອຂຶ້ນ. ສ່ວນນັ້ນກະແມ່ນເຄືອໝາກບວບອີກບ່ອນໜຶ່ງ ທີ່ກຳລັງຂຶ້ນໄປຕາມຕົ້ນໄມ້. ໂຕນີ້ຍັງບໍ່ທັນດອກ ຍັງບໍ່ທັນອອກດອກ ຍັງບໍ່ທັນເປັນໝາກ.